ໄປຄຶດມາເຮືອນຢ່າງດຽວບໍ່ ຄັນແຕ່ງງານນະ ບ້ານທີ່ທຸກເຈົ້າໄດ້. ວ້າ ເຮືອນນາງໂນພີ່ນ້ອງ ຂາດເລີຍ. ເອີຍ ນີ້ຍັງເທົ່າບໍ່ລົງພີ່ນ້ອງເອີຍ ເຫັນແຕ່ດາວໝົດເລີຍ. ຍາມຝົນນີ້ຫາໄລ່ແລ່ນກະສາມໂຕ່ງ. ບໍ່ໜາວບໍ່ຜູ້ສາວນ້ອຍນີ້ ຮະ? ອາກາດໜາວເຢັນ ບໍ່ເຫັນຕາເວັນໝົດມື້ເລີຍ. ທັກທາຍສະບາຍດີ FC ທຸກຄົນນະ. ທັກທາຍຍາມສວາຍໆເນາະ ອາກາດເຢັນໆ ບໍ່ເຫັນຕາເວັນໝົດມື້ ເຊັ່ນເກົ່າເຊັ່ນເຄີຍເນາະ. ວິດີໂອນີ້ເຮົາກໍມາຢູ່ທີ່ຊົນນະບົດ ຕິດກັບຊາຍແດນລາວຫວຽດນາມເນາະ. ເຮັດໃຫ້ພາບບັນຍາກາດໃນເຂດນີ້ໜາວເຢັນ ທ່ານຜູ້ຊົມເນາະ. ອາກາດໜາວເຢັນທ້ອງຊົນນະບົດເຊັ່ນເກົ່າເຊັ່ນເຄີຍເນາະ ມາໃຫ້ພໍ່ແມ່ພີ່ນ້ອງໄດ້ມາຕິດຕາມຮັບຊົມໄປນຳກັນເນາະ. ບໍ່ໜາວບໍ່ຜູ້ສາວນ້ອຍນີ້ ຮະ? ບັນຍາກາດເຂົາເຈົ້າດຳນາແຊງ ທ່ານຜູ້ຊົມ ອາກາດໜາວເຢັນ ບໍ່ເຫັນຕາເວັນໝົດມື້ເລີຍ. ພີ່ນ້ອງກັນແລ້ວມາຊ່ອຍຫຼາຍໆຄົນນີ້ເນາະ. ນີ້ ຮ້ອນ ມັນຊັ້ນຢອກໆ ແມ່ເຖົ້ານີ້ ພີ່ນ້ອງເອີຍ. ໂອ້ ມີຜູ້ສາວມາດຳນານັ້ນແລ້ວໄວຢູ່ເນາະນີ້ເນາະ. ຄືມີເອົາຜູ້ບ່າວມາດຳຊ່ອຍບໍ່? ບໍ່ມີຜູ້ບ່າວ ບໍ່ມີຜູ້ບ່າວ ຍັງບໍ່ທັນມີແຟນ ຈຳສາວໂສດ ຄົນໂສດ. ນ້ອຍມັນຈັບຜູ້ສາວນີ້ ເຈົ້າແຫຼະສາວ ຈັກວ່າຜູ້ສາວຄືດຽວເນາະ. ໂອ້ ມີແຕ່ຜູ້ສາວ ສາມສາວ ສີ່ສາວ ພີ່ນ້ອງ. ຜູ້ສາວພາກັນເຮັດໄປເລີຍເດ້. ຮະ? ໂອ້ ຈະອັນເສຍ ຮະ? ກິນສົ້ມ ກິນມິ່ງບໍ່? ໝູ່ນາງນີ້ບໍ່ນີ້? ໝູ່ຊະໂນນີ້? ຫຼານ ແລ້ວ ແລ້ວລະດຳນານະ ແລ້ວ ແລ້ວແຫຼະ ໂດຍ ໂອ້ ໂອ້ ເປັນ ພໍຈະຂຶ້ນມາຮອດກໍລາວເປັນ I love you ເລີຍທຸກຄົນ. ຊື່ໃນເລີນີ້ ຊື່ໃນເລີບໍ່? ປິດກ່ອນ ປິດກ່ອນ. ອາລົມດີຂະໜາດ ມາເຫັນສາວອາລົມດີພີ່ນ້ອງ ປັດໄປເລີຍນະ ຍິ້ມໝົດມື້. ແປະ ແຕ່ກໍປາດເອັນ ແປບໍ່ໄດ້ແລ້ວບາດນີ້ ບໍ່ມີໜ້າແປພາສາມາຊ້ຳ. ບໍ່ໄດ້ໄປດຳໃສ່ເຂົາບໍ່? ບໍ່. ກໍເລີຍໄດ້ພັກຜ່ອນເນາະ ຫຼັງຈາກແລ້ວນາແລ້ວ. ນາກວ້າງບໍ່ ນາສິມຊອນ? ເຮັດແຕ່ນາແຊງບໍ່? ຮະ? ວ່າເຮັດແຕ່ນາແຊງບໍ່? ນາປີບໍ່ໄດ້ເຮັດບໍ່? ເຮັດເບິດ ເຮັດໝົດເລີຍ. ຂໍອະນຸຍາດຖາມຊື່ເລີຍເຈົ້ານະ. ຊື່ຊົນ ສາວຊົນ. ໂດຍ ບໍ່ເລີຍສົນໃຈບໍ່ເນາະ ພໍແຕ່ຂຶ້ນມາຮອດກໍເປັນ I love you ທັນທີເລີຍ. ໂອ້ ພີ່ນ້ອງເອີຍເນາະ. ເຄີຍກິນບໍ່? ໂອ້ ສະບາຍດີຈານແກ້ວວິໄລ. ສະບາຍດີ. ໂອ້ ແກ້ວວິໄລເຄີຍໂຕຍພີ່ນ້ອງ. ບໍ່ເຄີຍ ມັນເອີ້ນຫຍັງນະ? ບອນ ບອນທູນ ບອນທູນ. ໂອ້ ທູນ ເຂົາເຄີຍກິນໄດ້ແຖວນີ້ໄດ໋ ເຫັນເຂົາຄືກັນໄດ໋ເຂົາ. ເຈົ້າກໍເຄີຍກິນບໍ່? ກິນຄັ້ງແລກເລີຍ ກິນປະຈຳເລີຍ. ບໍ່. ຈະໄດ້ກາໄດ້ແນວນຳນີ້ໄດ້ບໍ່ ຫຼາຍບໍ່? ຢ່າມາປຸຈັກໂຫຈັກເລີ. ຢູ່ເຊີແຫຼະ ເຂົາໄປເອົາຢູ່ເຊີນີ້. ຢູ່ໄຮ່ບໍ່? ປຸຢູ່ໄຮ່ບໍ່? ບໍ່ແມ່ນບໍ່ ປຸສາຍນ້ຳໄຫຼແບບນີ້ນີ້. ໂອ້ ເສຍບໍ່ໄດ້ແລ້ວເນາະ ບໍ່ໄດ້ກາໄດ້ແນວດອກ. ຄັນຈະໄດ້ກາໄດ້ແນວລະມາຢູ່ພີ້ບໍ່? ຫົວ ສາວຊົນພີ່ນ້ອງ. ຍັງໂສດຢູ່ບໍ່ນາງ? ໂດຍ. ໂອ້ ສາວຊົນຍັງໂສດ ຍັງໂສດຢູ່ 100 ເປີເຊັນ ໂສດ ໂສດ 100 ເປີເຊັນ. ຢູ່ບ້ານເລີ ບ້ານອັນຕະໂລະນີ້ບໍ່? ໂອ້ ບ້ານກອກ. ບ້ານກອກ ໄປທາງເລີ ບ້ານກອກ? ຂ້າມນ້ຳເຊ ຂ້າມນ້ຳເຊພຸ້ນ. ຈະມາໄດ້ແຕ່ໃນຍາມລະດູແລ້ງບໍ່ ຂ້າມມາພາກນີ້ນະ? ຍາມລະດູຝົນແລ້ວຕ້ອງໃຊ້ເຮືອເນາະ. ໂດຍ ຂ້າມເອົາ ຂ້າມເອົາກໍໄດ້ຍາມຝົນກະ. ເອົາ ຄັນບໍ່ໃຊ້ເຮືອພາຍເຮັດນັ້ນເລີຍ ລອຍນ້ຳເກັ່ງເລີຍ. ອ້າວ ຄັນຜູ້ບ່າວມາຫາຊິມາທາງເລີຊັ້ນນີ້ນະ ມານີ້ແຫຼະຕ້ອງໄດ້ຂ້າມເຊໄປ. ບໍ່ມາ. ຮະ? ຖ້ວມນ້ຳ. ມາໄດ້ແຕ່ໃນຍາມລະດູແລ້ງບ້ານເຈົ້ານີ້ເນາະ. ປັດໄປເລີຍ. ຄັນຍາມຝົນລະຖືວ່າໄປຍາກມາຍາກເລີຍເນາະ. ໂອ້ ມາຫຼິ້ນນຳພີ່ນ້ອງ ພີ່ນ້ອງເຈົ້າເນາະ ນາງຊະໂນນີ້ເນາະ. ໂອ້ ນ້າສາວ. ຫຼັງຈາກແລ້ວເຂົ້າແລ້ວນ້ຳແລ້ວ ແລ້ວມາເນາະ. ຊ່ວງນີ້ເຮັດນາສອງລະດູເລີຍບ້ານເຈົ້າເນາະ. ໄຮ່ເຈົ້າກໍເຮັດບໍ່ນາງ? ເຮັດ. ໃຜເຮັດຊ່ອຍນະ? ພໍ່ແມ່. ພໍ່ແມ່. ເຮັດນຳພໍ່ແມ່. ຍັງບໍ່ທັນມີຜູ້ບ່າວຊັ້ນບໍ່? ໂດຍ. ໂອ້ ຍັງໂສດຢູ່ພີ່ນ້ອງເນາະ ໂສດ ບໍ່ມີຜູ້ບ່າວ ບໍ່ມີແຟນ. ຄືວ່າແຫຼະເນາະ ເພິ່ນຊິມາຮອດກະເກືອບບໍ່ເຫັນ ຂ້ອຍກະໄດ້ ພໍແຕ່ມາຮອດກະໄດ້ຈູ່ໂຈມບາດດຽວເລີຍພີ່ນ້ອງ. ຂຶ້ນມາຫານ້ອງຊະໂນເນາະ. ມື້ກ່ອນກໍມາເຫັນລາວຢູ່ ລະຊ່ວງລາວດຳນານະ ມາມື້ນີ້ເຫັນລາວແລ້ວແຫຼະ ບັງເອີນມາເຫັນຜູ້ສາວອີກຜູ້ໜຶ່ງ ສາວສົນເນາະ. ຄືຊິສັບສົນບໍ່ຈັກເນາະ ຄວາມຊື່. ພັກຮຽນແລ້ວບໍ່ຊ່ວງນີ້ນະ? ຫຼືເຈົ້າຍັງເຂົ້າໂຮງຮຽນບໍ່? ບໍ່ ບໍ່ໄດ້ເຂົ້າແຕ່ນ້ອຍ. ບໍ່ໄດ້ເຂົ້າແຕ່ນ້ອຍເລີຍ? ໂດຍ. ເອົາ ຄັນຜູ້ບ່າວບອກຮັກກໍຊິຮູ້ຈັກຢູ່ບໍ່ຊະ? ບໍ່. ຮະ? ຄັນເພິ່ນຂຽນໄປທາງຂໍ້ຄວາມ ເຮັດໃຫ້ຊິອ່ານໄດ້? ບໍ່ ອ່ານບໍ່ໄດ້. ອ່ານບໍ່ໄດ້ ມີແຕ່ໃຫ້ເວົ້າຈາກປາກໂລດ. ໂດຍ. ລົມວິດີໂອຄໍເອົາ. ໂອ້ ຢ່າງຕື່ມບັດຕື່ມເງິນບໍ່ນີ້? ໂດຍ. ຜູ້ບ່າວບໍ່ຊື້ໃຫ້? ບໍ່ ຊື້ເອງ. ຊື້ເອງ. ໂອ້ຍເນາະ ຫາຢູ່ຫາກິນທາງເລີບ້ານເຮົານີ້ ແຖວບ້ານເຮົານີ້ຫາຢູ່ຫາກິນທາງໃດ? ຮະ? ໄປຫາຊອນບໍ່ ຫາແກ້ບໍ່ ຫາແກ້ແຍງແຖວເຊບໍ່? ຫາຊອນ. ເຈົ້າກໍເຄີຍໄປຫາກິນຢູ່ບໍ່? ເຄີຍ. ມື້ໜ້າຊວນອ້າຍໄປນຳເດີ. ໂດຍ. ຖ້າມີຜູ້ສົນໃຈເນາະ ຫຼືວ່າຢາກລົມ ຢາກໂອ້ລົມ ຢາກຄຸຍກັບນ້ອງຫັ້ນນະ ຕິດຕໍ່ທາງໃດ ທາງເຟສບຸກບໍ່? ໂດຍ. ແອັດລາຍບໍ່ໄດ້ຫຼິ້ນບໍ່? ບໍ່ໄດ້ຫຼິ້ນ. ໂອ້ ບໍ່ໄດ້ຫຼິ້ນພີ່ນ້ອງເນາະ. ນີ້ແຫຼະຄືບັນຍາກາດສາວບ້ານປ່າເນາະ ດົນໆຈະໄດ້ພັກ ຫຼັງຈາກແລ້ວນາແລ້ວກໍຈັ່ງມີໂອກາດໄດ້ຈັບໂທລະສັບພີ່ນ້ອງ. ເອີ ຈັບໂທເຂົ້າ. ໂອ້ ສັນຍານມີເນາະ ເຂດນີ້ເນາະ. ມີແຕ່ໃນ ຢູ່ໃນບ້ານນີ້ບໍ່? ຫຍັບ ໂດຍ ຂຶ້ນພູເພິ່ນກໍບໍ່ມີແລ້ວເນາະ. ພີ່ນ້ອງເນາະ ບັນຍາກາດສອງສາວມື້ນີ້ ວ້າວຸ່ນຢູ່ ບ່າວແກ້ວວິໄລ ເຂີຍໂຕ້ຍ. ໂອ້ ພາກັນເຮັດເມນູຫຍັງນີ້ນະ? ຕຳສົ້ມ. ຕຳສົ້ມ. ໂອ້ ຫາກໍເຄີຍເຫັນ ຕຳບອນທູນ ປູກມາຈາກໄຮ່ພຸ້ນເນາະ ນ້ອງຊະໂນເນາະ. ໂອ້ ຄູແກ້ວຫາກໍຊິໄດ້ພໍແລ້ວ ມາເຫັນຄູແກ້ວຢູ່ໃນນີ້ ໂປໂລປົກມາບັດ ເອົ້າ ເຫັນຢູທູບເບີຊື່ດັງພີ່ນ້ອງ ຄູແກ້ວວິໄລ ອາຈານແກ້ວວິໄລ ເຂີຍໂຕ້ຍເນາະ. ກິນນຳກັນ ເປັນຕາແຊບ. ກິນນຳກັນເດີທຸກຄົນເດີ. ແຊບໆ ຕຳບອນ ຕຳບອນ. ເຈົ້າກໍເຄີຍຕຳກິນຢູ່ບໍ່? ບໍ່ຜູ້ສາວ? ເຄີຍຢູ່. ເອີ ເຄີຍຢູ່ເນາະ. ຊ່ວງນີ້ກຳລັງຂະມຸກຂະມຸມກັບອິນເຕີເນັດ ບໍ່ແມ່ນບໍ່ເຂົ້າຊັ້ນບໍ່? ເອີ ຕື່ມບໍ່ເຂົ້າ ຫຼືແທງບໍ່ເຂົ້າ? ຜູ້ສາວຊວນໄປຫາປາໄປບໍ່? ໂອ້ ໄປເນາະ ຫາໃສ? ລົງເຊຜູ້ໃດຈັ່ງນັ້ນນີ້? ເຂົາແຮ່ງຖະໜັດດີເດ້ນະ ຢູ່ນະ. ລົງບໍ່? ບໍ່. ເຈົ້າກໍໄປບໍ່ຫາປານະ? ເອົາຜູ້ສາວ. ບໍ່. ຈຸຂ້ອຍຖະໜັດອັນຕຶກແຫເດ້. ຕຶກແຫໄດ້ນະ. ຕຶກແຫສີ່ຄົນກໍໄດ້ເດ້. ລົງງົມຫັ້ນນະ ງົມສີ່ຄົນໄປບໍ່? ເຈົ້າກໍລົງງົມແມ່ນບໍ່? ຮະ? ເຄີຍແຕ່ແກ້ແຍງ ແກ້ແຍງນະເຄີຍບໍ່? ກັບຊອນ ກັບໄລ່ໂມງ. ໝາຍໄປນຳແມ່ ວ່າເປັນຕາຈັກໄປແທ້ບັດນີ້ ໄປໃນເດີຜູ້ສາວຊົນເດີ. ອໍ ຄາວຽກຢູ່ ຄາວຽກ. ເມືອບ້ານ. ເອີ ຈະຊິມາບ້ານ ໃຫ້ອ້າຍມາສົ່ງບໍ່? ຮະ? ບໍ່ ເມືອເອງໄດ້. ອ້າຍເມືອນຳກໍບໍ່ໄດ້ບໍ່? ບໍ່ເມືອສົ່ງກໍໄດ້. ໃຊ່ ຫຼາຍຄົນບໍ່ຢູ່ເຮືອນເຈົ້ານະ? ໃຊ່ເລີຍ. ເອີ ຄັນຢ້ຽມມາຢູ່ຈັກຄົນນີ້ໄດ້ບໍ່? ເອົ້າ ຄັນຜູ້ບ່າວຈະມາແອ່ນມາລົມມາຄຸຍນະ ແນວຄວາມເປັນເຄີຍຊູ້ຢູ່ບ້ານບໍ່ໄດ້ບໍ່? ເອີ ໄດ້ເນາະ. ບໍ່ໄດ້. ບໍ່ໄດ້ ມີແຕ່ເອົາແລ້ວຄຶດມາເຮືອນຢ່າງດຽວບໍ່ ຄັນແຕ່ງງານນະ ບ້ານຮີດຊຸມເຈົ້າໄດ໋. ແມ່ນ. ໂອ້ ຮີດບ້ານສາວຊົນນີ້ ທຸກຄົນ ຖ້າວ່າຢາກສ້າງຄອບຄົວ ຢາກແຕ່ງງານແຫຼະ ຊົນເຜົ່າຕຣີຊຸມເຈົ້ານີ້ຕ້ອງໄດ້ຄິດມາເຮືອນຢ່າງດຽວເລີຍ. ຈ້າ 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 ເຮັດໄດ້ຈ້າ. ແຊບຢູ່. ແຊບເວີຍ. ຈ້າ ມີແຕ່ຈ້າຢ່າງດຽວ. ປັດໄວ້ຫາ. ແຊບບໍ່ສາວຊົນ? ແຊບ. ຍັງມີບະບອຍ. ນີ້ນະ ນີ້ບະບອຍ. ນ້ຳລາຍແຕກນຳສາວຊົນພີ່ນ້ອງ FC ໃຫ້ເບິ່ງເນາະ ນະ. ດີໃຈເນາະມື້ນີ້ໄດ້ກິນຂອງແຊບ. ດີໃຈຄູ່ມື້. ກິນຕະຫຼອດບໍ່? ດີໃຈຄູ່ມື້ ໃກ້ຊິໄດ້ຜູ້ບ່າວແລ້ວພີ່ນ້ອງ ຜູ້ໃດສົນໃຈເນາະ ທັກໄດ້. ໂອ້ລົມສາວງາມບ້ານປ່າ ງາມເລິກອີ່ຫຼີ ພໍດຳພໍດີບໍ່ເຫັນເນາະ. ເບຍ ຜູ້ນີ້ກໍໄດ້ກິນຂະມຸກຂະມຸມຢູ່. ໂອ້ ຄືຈະເຜັດ ເບິ່ງກຶ່ນຈິດໆ. ນ້ອງກໍເຄີຍເຂົ້າໄປໃນເມືອງຢູ່ບໍ່? ເມືອງເຊໂປນເຄີຍໄປບໍ່? ເຄີຍໄປນຳເທີສອງເທື່ອ. ໄປກັບຊາວໂນນີ້. ຕອນໄປມື້ນັ້ນນະ. ໄປຫຍັງ? ໄປເວະບໍ່? ເຫັນ. ຊື້ໂທລະສັບບໍ່? ໄປຊື້ໂທລະສັບນີ້. ໄປຊື້ໂທລະສັບ ໄປຊື້ເຄື່ອງນຸ່ງ. ຂ້າໄປທາງຫວຽດນາມນີ້ເດ້ ຢູ່ໄກນີ້ມັນເປັນແນວໃດ? ມັນໄກແຕ່ຕົວເມືອງອີກບໍ່? ໄປນີ້ບໍ່ມີບ່ອນຂາຍເຄື່ອງບໍ່? ຄືວ່າຮູ້ພາສາເຂົາຢູ່ແຖວນີ້ ເຈົ້າບໍ່ເປັນບໍ່? ຄັນເຂົາຂຽນມາ I love you ແປວ່າແນວໃດຊະ? ຮະ? ຖາມສາວໂນ. ອ້າວ ຮັກນ້ອງ. ໂອ້ ແນວນັ້ນບໍ່ຕ້ອງເວົ້າຈາກປາກຢ່າງນີ້ເນາະ. ຄັນຜູ້ໃດຢາກທັກທາຍສາວຊົນ ພີ່ນ້ອງຕ້ອງທັກທາຍໂດຍວິດີໂອຄໍຢ່າງດຽວເນາະ. ຂຽນຂໍ້ຄວາມນີ້ ຕາຍ ອ່ານບໍ່ເປັນເນາະ. I am ມືດຕຶບ. ຄັນພາສາຫວຽດລະໄດ້ເນາະ. ມີເກັ່ງບໍ່ເລີຍພາສາຫວຽດກະ. ໂອ້ ຈັກເປັນພາສາຫຍັງແຫຼະພີ່ນ້ອງເອີຍເນາະ ເປັນແຕ່ພາສາເຂົາເຈົ້າເອງ. ບ່າວຜູ້ໄທກໍມີຮູ້ບໍ່ເລີຍ ສຶກສາໄປນຳກັນນີ້ແຫຼະພີ່ນ້ອງ. ຈ້າຫຍັງນີ້? ເອີ້ນ ຈ້າດອນ. ຈ້າອາດອນ. ແມ່ນ. ໂອ້ ຈ້າອາດອນ. ຊາວລາວເທິງວ່າ ຈ້າອາດອນ ຈ້າແມ່ອາດອນ. ຈ້າແມ່ອາດອນ. ຖ້າເປັນພາສາຜູ້ໄທກໍກິນເມງເດີພີ່ນ້ອງ. ຕຳບອນນິນ ຕຳບອນທູນເນາະ ຕຳບອນທູນເດ້ທຸກຄົນ ບໍ່ແມ່ນບອນນິນ. ບອນນິນເຂົາເຮັດແລ້ວຮຽບຮ້ອຍແລ້ວເນາະ. ເພິ່ນມາຫຼິ້ນນຳພີ່ນ້ອງນະ ນ້ອງສະໂນເນາະ ຢູ່ທີ່ບ້ານຕະໂລະພີ້ແຫຼະພີ່ນ້ອງ. ແຕ່ວ່າໄກເຕີບໃດ໋ ມື້ກ່ອນນີ້ກໍໄປແລ້ວ ຂ້າພະເຈົ້າກໍໄປແລ້ວ ແຕ່ໄປບໍ່ຮອດບ້ານເຂົາເຈົ້າ ໄດ້ແຕ່ແນມເບິ່ງເນາະ. ເນື່ອງຈາກວ່າມັນຂ້າມເຊໄປຝັ່ງນັ້ນ ກໍເຮັດໃຫ້ໄປບໍ່ຮອດຈອດບໍ່ເຖິງ ກໍເລີຍຈຳເປັນໄດ້ກັບມາ ມັນຄ່ຳນະພີ່ນ້ອງເນາະ. ມາເຫັນຜູ້ສາວງາມບ້ານປ່າ ມື້ນີ້ກໍໄດ້ ໂຫດກວ່ານີ້. ເຮືອນລາວໂຫດກວ່ານີ້ອີກ ໂຫດກວ່ານີ້ ໂຫດກວ່ານີ້. ໂອ້ ເຮືອນລາວແນວໃດ? ເຈົ້າໄປແລ້ວ? ເຄີຍໄປຫຼິ້ນແລ້ວບ້ານລາວເນາະ? ໄປແຕ່ບໍ່ທັນໄດ້ຖ່າຍ. ໂອ້ ໄດ້ຍິນວ່າໂຫດຂະໜາດພີ່ນ້ອງເນາະ. ຕອນເຈົ້າໄປລາວຂຶ້ນພູບໍ່ນີ້? ໄປໄຮ່ ໄປໄຮ່ພຸ້ນ. ໄດ້ຫຼາຍບໍ່ເຂົ້າໄຮ່ປີນີ້? ໄດ້ 10 ເປົາ. ໄດ້ 10 ເປົາ. ຕຳມາບໍ່ເຂົ້າຢູ່ເຮືອນນະ? ຍັງຕຳມາຢູ່ບໍ່? ໂດຍ. ເຈົ້າກໍຖະໜັດດີເນາະ ເລື່ອງຕຳເນາະ. ຄັນຜູ້ບ່າວຈະມາຕຳຊ່ອຍກໍໄດ້ບໍ່? ໄດ້. ຕຳນຳກັນເລີຍໄດ້ບໍ່? ຕຳເຂົ້າຫັ້ນນະ ບໍ່ແມ່ນຕຳອື່ນດອກ. ໂອ້ ອາຍຸຈັກປີແລ້ວສາວຊົນ? 18. ໂອ້ຍ ແນມມາທາງອ້າຍດີກວ່າ ວ່າກະ ສິບເທົ່າໃດເກາະ? 18. 18 ປີ. ໂອ້ ບ້ານເຮົານີ້ 18 ປີນີ້ສ້າງຄອບຄົວໄດ້ແລ້ວບໍ່? ໄດ້. ໄດ້ແລ້ວ. 18 ປີນີ້ສາມາດສ້າງຄອບຄົວໄດ້ເລີຍເນາະ. ຖ້າວ່າອາຍຸ 20 ປີແລ້ວ ຖ້າຍັງບໍ່ທັນໄດ້ຜົວນີ້ ເຂົາບໍ່ໄດ້ເອີ້ນວ່າ 18 ນີ້ບໍ່? ເຖົ້າມີຫຍັງບໍ່? ທຳມະດາບໍ່ຢູ່ບ້ານເຮົານີ້? ຍັງແຕ່ກະເວົ້າ ໄປຊິມາແລ້ວ. ອາຍຸ 30 ເດ້ ຍັງມີຜູ້ເອົາຢູ່ບໍ່? ເອົາຢູ່. ເຈົ້ານີ້ກະວ່າຈັກປີເຈົ້າຊິຢາກສ້າງຄອບຄົວ ຢາກເອົາຜົວ? ຈັກແຫຼະ. ມີຈັກ ຖ້າວ່າມີຜູ້ບ່າວດຽວນີ້ກໍເອົາເລີຍບໍ່? ບໍ່ເອົາ. ຍັງບໍ່ທັນຢາກເອົາ. ເປັນຈັ່ງໃດ? ໂສດ ຢູ່ແບບນີ້ສະບາຍ ໄປໃສກໍໄປໄດ້. ຢາກໄດ້ຜົວແຫຼະ. ຄັນໄດ້ຜົວແລ້ວຍາກ. ອຸ້ມຢູ່ບໍ່? ໂທໃຫ້ອຸ້ມບໍ່? ເປັນຫຍັງນະ? ປະເພນີບ້ານເຈົ້ານີ້ ຖ້າວ່າເອົາຜົວແລ້ວນີ້ ບໍ່ໄດ້ໃຫ້ແຕ່ງໜ້າແຕ່ງຕາບໍ່? ແຕ່ງ ແຕ່ງຄືເກົ່າເນາະ. ແຕ່ງເຂົາກໍວ່າມັກຜູ້ໃໝ່ໂລດແຫຼະ. ໂອ້ ພີ່ນ້ອງເນາະ ສະບາຍໄດ້ ຢູ່ບ້ານລາວນີ້ກໍສະບາຍໄປອີກແບບ ພີ່ນ້ອງ. ຕ່າງແຕ່ທາງເຂົ້າ ຍາກແຕ່ທາງເຂົ້າເນາະ. ໄດ້ແຕ່ໃນຍາມລະດູແລ້ງ ກໍສະເພາະເດືອນໜຶ່ງນີ້ກໍຍັງຂ້າມເຊບໍ່ໄດ້ເດ້ພີ່ນ້ອງເນາະ ຕ້ອງໄດ້ຍ່າງຂ້າມໂດຍໂຕເອງເນາະ ໃນການຍ່າງນະ. ຖ້າໃຊ້ລົດຈັກມໍເຕີໄຊນີ້ກໍບໍ່ກ້າຂ້າມ ລົດໄຖລົດຫຍັງເນາະ ມັນຕ້ອງໄດ້ມາຂ້າງນັ້ນບໍ່. ເສັ້ນທາງນະມັນໄປຮອດໃສ ຈະຊິຊອດທາງພະເສັ້ນນີ້ນະ ທາງກົກໝາກພຸ້ນບໍ່? ເຂົ້າມາທາງບ້ານກົກໝາກພຸ້ນບໍ່? ປາ ໂຄ້ງໄປພຸ້ນບໍ່ນະ? ບ້ານກະລາກ ບ້ານກະລາກ ບ້ານໄມ້ທ່າແດງພຸ້ນຕິ ທາງແວ່ນພຸ້ນຕິ. ໂອ້ ບ້ານອັນນັ້ນ ຊຸມລະໂກ. ເອີ ມາໄດ້ແຕ່ທາງຈຸດຊຸມລະໂກ. ໂອ້ ອັນນີ້ຄືແນວຫາຢູ່ຫາກິນ ສະວິງເດ້ ຄັນຜູ້ໄທເອີ້ນ ໃນບ້ານເຂົາເອີ້ນ ຈັກເອີ້ນແນວເລີຊັ້ນແຫຼະ ພີ່ນ້ອງ ລືມແລ້ວ. ອະດົວ ບ້ານເຂົາເຈົ້າຈະເອີ້ນອະດົວ ພີ່ນ້ອງເນາະ. ອະດົວ ນີ້ກະມອງ ແນວຫາປູຫາປານີ້ແຫຼະພີ່ນ້ອງເອີຍເນາະ. ໂອ້ ດ່າງນີ້ກໍໄດ້ຄວາມດຸ ນີ້ເຮືອນນ້ອງໂນ່ເນາະ ລາວໄດ້ເປັນຜູ້ໄປໃສ່ມອງນີ້. ມື້ກ່ອນກໍເຫັນລາວໄປຢູ່ ແຕ່ມາກາງຄືນແລ້ວ ກໍເລີຍບໍ່ໄດ້ຖ່າຍໃຫ້ພີ່ນ້ອງໄດ້ມາຕິດຕາມຊົມເນາະ. ໄດ້ປາຫຼາຍເຕີບພີ່ນ້ອງເອີຍເນາະ. ເຂົາເຈົ້າໄລ່ມອງ ນ້ອງຊະໂນ່ເນາະ ລາວຄວາມດຸຂອງລາວນະພີ່ນ້ອງ. ໂອ້ ບັນຍາກາດຊຸມເພິ່ນເຮັດຂະມຸກຂະມຸມຢູ່ ຫາກິນຊົມກິນເມງແລ້ວນີ້ແຫຼະພີ່ນ້ອງເອີຍ. ວ້າ ເຮືອນນາງໂນ່ພີ່ນ້ອງ ຂາດແຫຼະ ເສົາຕໍເດ້ທ່ານຜູ້ຊົມ ທ່ານຜູ້ຊົມ. ໂອ້ຍ ໃນຊົນນະບົດເນາະ ມັນຫາໄມ້ຍາກ ຖ້າໄດ້ເສົາປູນນີ້ແຮ່ງຄັກພີ່ນ້ອງ. ບັກເລີນີ້ມາຕຳຝາເຮືອນແລ້ວນີ້ພີ່ນ້ອງເອີຍ. ນີ້ຍັງເຂົ້າບໍ່ລົງພີ່ນ້ອງເອີຍ. ເພາະວ່າເຮືອນລາວບໍ່ມີຜູ້ຊາຍນະພີ່ນ້ອງເອີຍເນາະ ມີແຕ່ຫຼານສອງຄົນ ນ້ອງໂນ່ກັບນ້ອງເລີງເນາະ. ເຮືອນລາວນີ້ ເຮືອນຫຼັງຊ່ຳດາວ. ເຫັນດາວແລ້ວ ເຫັນແຕ່ດາວໝົດເລີຍ. ຍາມຝົນນີ້ຫາໄລ່ແລ່ນກະສາມໂຕ່ງ. ໂອ້ຍ ພີ່ນ້ອງເອີຍ ມີແຕ່ບ່ອນດຽວ ໂອ້ໂຫ ບໍ່ຕ້ອງ ແມ່ເຖົ້າລາວໄປເຊີເລີລະໂນ? ຮະ? ລາວໄປເຊີເລີແມ່ເຖົ້ານະ? ໄປບ້ານສຸກສູ. ເອີ ໄປວຽກບໍ່? ໂດຍ. ລາວໄປນຳໃຜນະ ຍ່າງໄປ? ລົດ. ເອີ ໄປນຳລົດໄຖເຂົາ? ບໍ່ ລົດຈັກ ຫຼານເຂົາໄປສົ່ງ. ເຂົາໄປສົ່ງ. ເອີ ໄປເວະເນາະ. ຫຼານມັນໃຫຍ່ກວ່ານ້າສາວຫຼາຍ. ໂອ້ຍ ພີ່ນ້ອງເນາະ ເຮັດນັ້ນແຫຼະ. ນີ້ກໍໄດ້ໂຊກດີຢູ່ ກໍມາເຫັນອັນສາວສົນນະ ເພິ່ນກຳລັງອັນກິນສົ້ມກິນເມງຊ່ວງນີ້ເນາະ. ຂະໜາດບໍ່ທັນໄດ້ຖືເປົ້າຖືຜ້າເດ້ນີ້ ບໍ່ທັນ ໂອ້ ວິຖີຊາວບ້ານເນາະ ເຂົາເຈົ້າກິນນ້ຳເຊີກະຕຸກເລີຍພີ່ນ້ອງ. ເຂົາວ່າຕາຫຼິວໆຕາຕາມ ບໍ່ກິນນີ້ຄືຢູ່ບໍ່ໄດ້. ໂອ້ ຢູ່ບໍ່ໄດ້ຫວາ? ໄດ້ກິນແລ້ວກໍ ເອົ້າ ຊິກິນຢູ່ໃສອີກ? ມີນ້ຳສະອາດກິນໄດ້ຢູ່ນີ້ໄດ໋. ມີແຕ່ກິນນ້ຳຫ້ວຍນ້ຳເຂົານີ້ແຫຼະ. ກິນນ້ຳຫ້ວຍ ກິນນ້ຳຈາກທຳມະຊາດເນາະ. ຄ່ຳມາແລ້ວກໍໄປຫາບເອົາມາແລ້ວ ຫຼັງຈາກມັນມືດເນາະ. ໂອ້ຍ ນີ້ແຫຼະ ໃຊ່ບໍ່ໝວກແດງ ວິຖີຊີວິດຊາວບ້ານເນາະ ຊາວບ້ານເຂດນີ້ນະພີ່ນ້ອງເອີຍ.